ສະບາຍດີທຸກຄົນ, ຄລິບນີ້ໄຊກໍຈະມາແນະນຳວິທີການສະໝັກ ແລ້ວກະວິທີການເຕີມ, ວິທີການຖອນ ດ້ວຍລະບົບການຣີວິວໂຮງແຮມເນາະ. ໃນລະບົບນີ້ເຮົາສາມາດເຮັດໄດ້ ມີດາວໜຶ່ງ, ດາວໜຶ່ງນີ້ມີລາຍໄດ້ຢູ່ທີ່ 2.3%. ເຮົາຝາກເງິນເລີ່ມຕົ້ນຢູ່ທີ່ 300,000 ປາຍເນາະ, ແລ້ວກະບໍ່ໃຫ້ເກີນ 500,000. ຖ້າວ່າເຮົາຂຶ້ນດາວສອງ ກໍຄືເຮົາມີເງື່ອນໄຂ ກໍຄືມີສະມາຊິກ ຫຼືວ່າມີລູກທີມຢູ່ທີ່ຫ້າຄົນ ຈັ່ງສາມາດຝາກດາວສອງໄດ້. ຕົວນີ້ຈະເປັນແບບໃໝ່ເດີເນາະ. ຖ້າວ່າເຮົາບໍ່ແນະນຳໝູ່ ກໍຄືເຮົາຢູ່ດາວໜຶ່ງເນາະ. ວິທີການສະໝັກກໍງ່າຍໆ ມີພຽງແຕ່ວ່າມີໝູ່ຄູ່ ຫຼືວ່າໃຜກໍແລ້ວແຕ່ ເຂົາເຈົ້າສົ່ງລິງໃຫ້ ເຮົາກໍກົດສະໝັກໄປເນາະ ຫຼືວ່າໃຜທີ່ວ່າບໍ່ມີໃຜສົ່ງໃຫ້ ກໍກົດໃຕ້ຄລິບວິດີໂອຕົວນີ້ໄດ້ເດີເນາະ. ໄຊຈະວາງລິງສະໝັກໃຫ້ຢູ່ໃຕ້ຄລິບນີ້ເນາະ. ເຮົາກໍກົດເຂົ້າໄປລິງຕົວນີ້ເລີຍ. ມີພຽງແຕ່ວ່າເຮົາເລື່ອນຂຶ້ນແບບນີ້ເນາະ, ມັນຈະຢູ່ສຸດທ້າຍເນາະ, ມັນຈະຢູ່ສຸດທ້າຍເລີຍ. ວິທີການສະໝັກກໍມີພຽງແຕ່ວ່າເຮົາປະກອບສອງຢ່າງນີ້, ໃສ່ເບີໂທຂອງເຮົາ, ໃສ່ລະຫັດຜ່ານ, ລະຫັດຜ່ານສອງອັນນີ້ໃຫ້ມັນຄືກັນເດີ, ແລ້ວກໍໃຫ້ມີພາສາອັງກິດນຳ ໜຶ່ງຕົວກໍຢ່າ ສອງຕົວກໍຢ່າ, ແລ້ວກໍຕາມດ້ວຍຕົວເລກ. ໃນເມື່ອເຮົາປ້ອນໃສ່ແລ້ວ ພຽງແຕ່ວ່າກົດເຂົ້າລົງທະບຽນໄດ້ເລີຍ, ພຽງແຕ່ວ່າສ່ຳນີ້ ງ່າຍໆເລີຍທຸກຄົນ. ໂອເຄ ໃນເມື່ອເຮົາກົດສະໝັກໄປແລ້ວ ມັນກໍຈະຢູ່ໃນໜ້ານີ້ແມ່ນບໍ່? ອັນດັບແລກກໍຄືເຮົາຕ້ອງໄດ້ຢືນຢັນຕົວຕົນ, ເພາະວ່າໃນລະບົບນີ້ເຮົາສາມາດຖອນເງິນໄດ້ທັງຕົ້ນທຶນ ແລະກະທັງກຳໄລພ້ອມ, ແບບສາມາດຖອນອອກໄດ້ໝົດເລີຍ. ສະນັ້ນແລ້ວ ເພິ່ນໃຫ້ຢືນຢັນຕົວຕົນ, ເພິ່ນໃຫ້ສະໝັກແຕ່ຄົນໜຶ່ງຫັ້ນນະ ໜຶ່ງລະຫັດເນາະ. ເຮົາກົດເຂົ້າບ່ອນຂ້ອຍ, ຂ້ອຍບ່ອນລຸ່ມນີ້ເດີ, ຂ້ອຍບ່ອນລຸ່ມນີ້, ແລ້ວເຮົາກົດເຂົ້າບ່ອນຂໍ້ມູນສ່ວນຕົວເນາະ. ແລ້ວກົດບ່ອນການຢືນຢັນ KYC. ຕອນນີ້ໄຊ KYC ແລ້ວເນາະ, ເພິ່ນຮັບຮອງແລ້ວ, ໄຊຈະບໍ່ສາມາດ KYC ໄດ້ອີກເນາະ. ວິທີການ KYC ກໍມີພຽງແຕ່ວ່າກົດເຂົ້າໄປແລ້ວເອົາບັດປະຈຳຕົວ ຫຼືວ່າສຳມະໂນຄົວ ພາສະປອດ ອັນໃດອັນໜຶ່ງກໍໄດ້ ສາມາດໄປຢືນຢັນໄດ້. ໃນເມື່ອເຮົາປະກອບໃສ່ແລ້ວ ເຮົາກໍທັກຫາແອດມິນເນາະ, ກົດຍ້ອນກັບແລ້ວກໍກົດຂ້ອຍ, ກົດຂ້ອຍຢູ່ບ່ອນນີ້ເດີ, ແລ້ວໃຫ້ກົດເຂົ້າບ່ອນຕິດຕໍ່ຫາພະນັກງານ ແລ້ວບອກພະນັກງານວ່າ ສະບາຍດີແອດມິນ, ຂ້ອຍປະກອບເອກະສານໃສ່ແລ້ວ ຢືນຢັນຕົວຕົນໃຫ້ແດ່ ປະມານນີ້, ເພິ່ນກໍຈະອະນຸມັດໃຫ້ເນາະ. ໂອເຄ ບັດນີ້ເຮົາຢືນຢັນຕົວຕົນສຳເລັດແລ້ວ ເຮົາກະເຕີມເງິນເນາະ. ວິທີການເຕີມເງິນກໍງ່າຍໆ ມີພຽງແຕ່ວ່າຕິດຕໍ່ຫາພະນັກງານອີກເນາະ, ຕິດຕໍ່ຫາພະນັກງານອີກວ່າ ສະບາຍດີ ແມ່ນບໍ່? ສະບາຍດີແອດມິນ ຂໍ QR ບັນຊີເຕີມເງິນແດ່ ປະມານນີ້, ແລ້ວພະນັກງານເພິ່ນກໍຈະເອົາບັນຊີໃຫ້ເນາະ. ຖ້າວ່າເຮົາຢາກເຕີມເປັນຫຼຽນ USDT ເດ ເຮົາກໍຂໍທີ່ຢູ່ກະເປົາແບບນີ້ເນາະ, ແລ້ວເຮົາກໍສາມາດເຕີມໄດ້. ຖ້າວ່າເຮົາຈະເຕີມເປັນຫຼຽນ USDT ນະ, ມັນເລີ່ມຕົ້ນຢູ່ທີ່ 15 ຫຼຽນຈົນຮອດ ແນະນຳໃຫ້ເຕີມແຕ່ 25 ຫຼຽນເດີເນາະ. 15 ຫຼຽນຫາ 25 ຫຼຽນ ເຕີມຕົວໃດກໍໄດ້, ແຕ່ວ່າບໍ່ໃຫ້ເຕີມເກີນ 25 ຫຼຽນເນາະ, ເພາະວ່າເຮົາຢູ່ດາວໜຶ່ງ ເຮົາເລີ່ມຕົ້ນເດເນາະ, ເຮົາບໍ່ສາມາດເຕີມຫຼາຍໆໄດ້. ຖ້າວ່າເປັນເງິນກີບກໍແນະນຳໃຫ້ເຕີມ 330,000 ຈົນຮອດ 500,000 ເນາະ, ເກີນນັ້ນລາວກໍບໍ່ຢາກໃຫ້ເຕີມເນາະ, ເພາະວ່າເພິ່ນບໍ່ໃຫ້ເຕີມຫຼາຍສຳລັບດາວໜຶ່ງ. ແລະກະການເຕີມເງິນກໍມີຄວາມສ່ຽງ, ເພາະວ່າລະບົບແບບນີ້ເນາະ ມັນໄດ້ແທ້ໄດ້ຈິງຢູ່, ແຕ່ວ່າເວລາເຂົາປິດນະ ເຮົາຈະບໍ່ໄດ້ຫຍັງເລີຍ, ແບບວ່າເງິນຢູ່ໃນລະບົບຫັ້ນບໍ່ສາມາດຖອນໄດ້. ຕອນທີ່ວ່າເຂົາເຈົ້າບໍ່ປິດກໍສາມາດຖອນໄດ້ປົກກະຕິ, ສາມາດມີລາຍຮັບໄດ້ປະມານນີ້ເນາະ. ຕົວນີ້ຈະເປັນຂໍ້ດີແລ້ວກໍຂໍ້ເສຍຂອງລະບົບຕົວນີ້. ບັດນີ້ເຮົາໄດ້ຂໍ QR ແລ້ວແມ່ນບໍ່? ເຮົາກໍໄປໂອນເງິນ, ໂອນເງິນແລ້ວ ແລ້ວກໍມາເຂົ້າບ່ອນເຕີມເງິນນີ້. ລະບົບນີ້ຄືເປັນລະບົບທີ່ວ່າງ່າຍສຸດນະ, ຄືຊິແບບບໍ່ມີຫຼາຍຢ່າງໃຫ້ມັນຫຍຸ້ງຍາກເນາະ. ຄືເວລາເຮົາເຕີມເງິນກໍມີພຽງແຕ່ວ່າກົດຈຳນວນເງິນທີ່ວ່າເຮົາເຕີມຫັ້ນໃສ່ ແລ້ວກໍຫຼັກຖານການໂອນໃສ່ ສອງອັນນີ້ຊື່ໆ ແລ້ວກໍກົດສົ່ງເລີຍ. ທຸກຄົນ ມັນງ່າຍແຮງນະ, ຄືລະບົບຜ່ານມານີ້ແບບຈະຍາກກວ່ານີ້ໄດ໋, ແຕ່ວ່າລະບົບນີ້ຮູ້ສຶກວ່າງ່າຍເລີຍ. ຕອນນີ້ໄຊບໍ່ຝາກເດີ ເພາະວ່າໄຊຝາກແລ້ວ ໄຊມີເງິນແລ້ວເນາະ. ວິທີການເຮັດວຽກເນາະ ກໍຄືໃຫ້ກົດເຂົ້າບ່ອນເລີ່ມຢູ່ໃນນີ້ເນາະ, ໃຫ້ກົດເຂົ້າບ່ອນເລີ່ມຢູ່ບ່ອນນີ້. ໂອເຄ ເຮົາຢູ່ດາວໜຶ່ງແມ່ນບໍ່? ເຮົາຢູ່ດາວໜຶ່ງກໍກົດເຂົ້າບ່ອນຮູບທຳອິດເລີຍ. ໂອເຄ ມີພຽງແຕ່ວ່າເຮົາກົດບ່ອນເລີ່ມ ແລ້ວກະສຳເລັດຄຳສັ່ງ, ກົດສຳເລັດຄຳສັ່ງອີກເທື່ອໜຶ່ງ. ໂຕນີ້ໃຫ້ກົດຮອດ 20 ຄັ້ງເດີເນາະ, 20 ວຽກງານ. ຕອນນີ້ໄຊໄດ້ໜຶ່ງວຽກງານແລ້ວ, ແຕ່ວ່າແນະນຳໃຫ້ທຸກຄົນກົດ 20 ຄັ້ງເດີເນາະ. ຕອນນີ້ໄຊຈະກົດຍ້ອນກັບກ່ອນ, ແລ້ວລາຍໄດ້ຂອງເຮົາກໍຈະເພີ່ມຂຶ້ນເທື່ອລະນ້ອຍໆ ນ້ອຍໆ. ອັນນີ້ເລີ່ມມາລະ, ລາຍໄດ້ເລີ່ມມາແລ້ວແມ່ນບໍ່? ຈະໄດ້ຄັ້ງໜຶ່ງ 500 ປາຍ, ແລ້ວກົດ 20 ເທື່ອ ແລ້ວກໍຈະໄດ້ສິບປາຍພັນ. ແບບເຮົາຝາກໜ້ອຍກໍໄດ້ໜ້ອຍ, ຝາກຫຼາຍກໍໄດ້ຫຼາຍ ປະມານນີ້ເນາະ. ເມື່ອກົດງານສຳເລັດທັງ 20 ວຽກງານແລ້ວ ໃຫ້ທັກຫາເບີນີ້ເດີ້ 94437935 ຈະເປັນເບີວັອດແອັບຂອງໄຊເລີຍເນາະ. ໄຊຈະພາຂໍໂບນັດ 5,000 ອີກເປັນພິເສດເນາະ. ເຮົາຈະໄດ້ທຸກມື້ເດີ້ ກໍຢ່າລືມທັກມາເນາະ ແຄັບຈໍແລ້ວກໍສົ່ງມາໃຫ້ໄຊເດີ້. ໃນເມື່ອເຮົາມີເງິນແລ້ວ ເຮົາຢາກຖອນກໍສາມາດຖອນໄດ້. ຕໍ່ໄປກໍຄືຈະເປັນວິທີການຖອນເງິນເດີ້. ຈະເປັນຖອນຄັ້ງແລກເນາະ ເພາະວ່າຕົວນີ້ໄຊຫາກະສະໝັກເນາະ. ຕອນນີ້ໄຊມີຫຼຽນຢູ່ທີ່ 16 ຫຼຽນ ຫຼືວ່າມັນເທົ່າກັບເງິນກີບແມ່ນ 350 ປາຍພັນເນາະ. ການຖອນເງິນກໍງ່າຍໆເລີຍ ມີພຽງແຕ່ວ່າກົດຖອນເງິນ ກົດທຳອິດ ເລືອກຢູ່ບ່ອນນີ້ເນາະ. ໂອເຄ ກົດເລືອກເລີຍ ຢືນຢັນເນາະ ກົດຢືນຢັນ. ຕົວນີ້ໄຊຈະຖອນເຂົ້າເປັນ USDT ເນາະ. ເຮົາກໍເອົາກະເປົາມາວາງໃສ່ແບບນີ້ແລ້ວກໍແລ້ວເນາະ. ແລ້ວຈຳນວນເງິນ ດຽວໄຊຈະຖອນຂັ້ນຕ່ຳເນາະ. ຕົວນີ້ເຮົາຖອນຂັ້ນຕ່ຳ 15 ຫຼຽນເດີ້ເນາະ. ເຮົາສາມາດຖອນທັງຕົ້ນທັງດອກອອກໄດ້ໝົດເລີຍ. ລວມທັງໝົດແມ່ນ 16 ຫຼຽນ ແຕ່ວ່າໄຊຈະຖອນ 15 ຫຼຽນ ໃຫ້ມັນເຫຼືອແຕ່ 1 ຫຼຽນ. ຊິລອງຖອນອອກໝົດເບິ່ງເນາະ ວ່າສາມາດຖອນອອກໄດ້ໝົດບໍ່ເນາະ. ຕົວນີ້ຈະເປັນລະຫັດຄວາມປອດໄພທີ່ວ່າເຮົາຕ້ອງໄດ້ຕັ້ງເອງ. ໃນເມື່ອເຮົາໃສ່ລະຫັດຄວາມປອດໄພແລ້ວກົດສົ່ງເລີຍ. ໂອເຄເນາະ ມັນຈະຕັດຄ່າທຳນຽມເລັກໆນ້ອຍໆເນາະ ປະມານຢູ່ທີ່ 0.45 USDT ເນາະ. ຕົວນີ້ເຮົາຖອນມື້ນີ້ແລ້ວກໍມື້ອື່ນຈຶ່ງໄດ້ເນາະ ແປວ່າປະມານ 24 ຊົ່ວໂມງປະມານນີ້ເນາະ. ຖ້າວ່າເງິນເຂົ້າແລ້ວໄຊກໍຈະແຄັບຈໍລົງໃຫ້ເນາະ. ກໍລໍຖ້າເບິ່ງນຳກັນມື້ອື່ນເຂົ້າບໍ່ເນາະ. ໂອເຄ ຫຼັງຈາກທີ່ວ່າເຮົາລໍຖ້າໄປປະມານ 1 ມື້ ກໍເງິນກໍເຂົ້າແລ້ວເນາະ. ຕົວນີ້ສາມາດຮັບລາຍໄດ້ແທ້ໄດ້ຈິງເດີ້. ກໍໃຜທີ່ວ່າສົນໃຈຢາກລົງທຶນນຳ ກໍສາມາດຕິດຕໍ່ມາໄດ້ ໄຊພ້ອມຍິນດີໃຫ້ຄຳປຶກສາເດີ້ເນາະ. ທຸກການລົງທຶນກໍມີຄວາມສ່ຽງ, ໃຜທີ່ວ່າມັກສ່ຽງກໍສາມາດມາລົງນຳກັນໄດ້. ຂໍຂອບໃຈທຸກຄົນຫຼາຍໆ.